ປັບປຸງກົງຈັກການຈັດຕັ້ງຄະນະບໍລິຫານງານສະຫະພັນບານບ່ວງແຫ່ງຊາດລາວຊຸດໃໝ່. ໃນວັນທີ 9 ມິຖຸນາ 2025 ທີ່ຫ້ອງປະຊຸມໃຫຍ່ ສຳນັກງານຄະນະກຳມະການໂອລິມປິກແຫ່ງຊາດລາວ, ກະຊວງສຶກສາທິການ ແລະ ກິລາ ໄດ້ປະກາດກົງຈັກການຈັດຕັ້ງຄະນະບໍລິຫານງານສະຫະພັນບານບ່ວງແຫ່ງຊາດລາວຊຸດໃໝ່, ໃຫ້ກຽດເປັນປະທານຂອງທ່ານ ຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດລາວ, ທັງເປັນປະທານ ຄອລ, ທ່ານ ສີຈັນ ຈິດຕະປັນຍາ ວ່າການແທນຫົວໜ້າກົມກິລາລະດັບສູງ, ມີຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ, ຄະນະບໍລິຫານງານສະຫະພັນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ລິດທິເດດ ຄຳຮຸ່ງ ເລຂາທິການສະຫະພັນກິລາບານບ່ວງແຫ່ງຊາດລາວ ໄດ້ລາຍງານໃຫ້ຊາບວ່າ ໃນໄລຍະຜ່ານມາ, ສະຫະພັນກິລາບານບ່ວງແຫ່ງຊາດລາວ ສາມາດຍາດໄດ້ຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ ເປັນຕົ້ນແມ່ນ ວຽກງານສ້າງນິຕິກຳ, ສຳເລັດການປັບປຸງຄະນະບໍລິຫານງານສະຫະພັນກິລາບານບ່ວງແຫ່ງຊາດລາວຊຸດໃໝ່, ຮ່ວມມືກັບພະແນກພັດທະນາກິລາ, ກົມກິລາລະດັບສູງ ໃນການຮຽບຮຽງປຶ້ມມາດຕະຖານສະໜາມແຂ່ງຂັນກິລາບານບ່ວງ, ຮ່ວມມືກັບພະແນກຈັດການແຂ່ງຂັນ, ກົມກິລາລະດັບສູງໃນການແປ ແລະ ຮຽບຮຽງກະຕິກາການແຂ່ງຂັນກິລາບານບ່ວງ, ຍົກລະດັບຄູຝຶກ, ກຳມະການຕັດສິນຢູ່ພາຍໃນ ແລະ ຕ່າງປະເທດ. ນອກນັ້ນຍັງໄດ້ປະສານສົມທົບກັບກົມກິລາລະດັບສູງ ແລະ ຄະນະກຳມະການໂອລິມປິກແຫ່ງຊາດລາວ, ຮັບຄູຝຶກຈາກສະຫະພັນບານບ່ວງສາກົນ ມາຝຶກອົບຮົມຄູຝຶກ ແລະ ກຳມະການຕັດສິນໃຫ້ສະຫະພັນກິລາບານບ່ວງແຫ່ງຊາດລາວ ໄດ້ຈັດການແຂ່ງຂັນພາຍໃນ ແລະ ຮ່ວມການແຂ່ງຂັນກິລາໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຄະນະບໍລິຫານງານສະຫະພັນກິລາບານບ່ວງແຫ່ງຊາດລາວຊຸດໃໝ່ 2025 ຫາ 2029 ໂດຍເລືອກເອົາທ່ານ ປະລິນຍາເອກ ກິແກ້ວ ຈັນທະບູລີ ຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນປະທານ, ທ່ານຮອງສາດສະດາຈານ ປະລິນຍາເອກ ດຣ. ອາລົງກອນ ເພັງສະຫວັນ, ທ່ານປະລິນຍາເອກ ທອງສະຫວັນ ແກ້ວຄຸນຍິ່ງ, ທ່ານ ແສງລາຕີ ສະຫວັນຄຳ, ທ່ານນາງ ອໍລະນີ ຈິນດາໄມ, ທ່ານ ຄິດ ສັງສິນໄຊ, ທ່ານ ໄຊໂລດ ກະມົນລັດຕະນາ ເປັນຮອງປະທານ, ທ່ານ ລິດທິເດດ ຄຳຮຸ່ງ ເປັນເລຂາທິການ, ທ່ານ ບົວສອນ ພົມມະຈັນ, ທ່ານ ເງິນ ວິສີສົມບັດ, ທ່ານນາງ ບຸບຜາວັນ ແກ້ວມີໄຊ ເປັນຮອງເລຂາທິການ, ທ່ານນາງ ດາວອນ ແສງພະຈັນ ເປັນນາຍຄັງ. ນອກນັ້ນຍັງມີກຳມະການອີກ 11 ທ່ານ. ແນວໃດກໍຕາມ, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ເນັ້ນໜັກໃຫ້ຄະນະບໍລິຫານງານສະຫະພັນກິລາບານບ່ວງແຫ່ງຊາດລາວ ພ້ອມກັນສືບຕໍ່ເຄື່ອນໄຫວວຽກງານ, ມີຄວາມຮັບຜິດຊອບສູງຕໍ່ພາລະບົດບາດ ແລະ ໜ້າທີ່, ພ້ອມກັນຮັກສາມູນເຊື້ອທີ່ດີ ແລະ ແກ້ໄຂຂໍ້ຄົງຄ້າງ, ເສີມຂະຫຍາຍ, ສ້າງຄວາມດຶງດູດຄວາມສົນໃຈຂອງລູກຫຼານໃຫ້ຫັນມາຫຼິ້ນກິລາບານບ່ວງໃຫ້ຫຼາຍຂຶ້ນ, ພ້ອມກັນສ້າງນັກກິລາເພື່ອເຂົ້າຮ່ວມແຂ່ງຂັນກິລາໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນໃຫ້ມີຜົນງານທີ່ດີຂຶ້ນກວ່າເກົ່າ.